ຍ ເປີດພາບມາອີກມື້ພີ່ນ້ອງເອີຍ. ມື້ນີ້ກະເປັນມື້ວັນທີ 23 ພີ່ນ້ອງເອີຍ ກະຊິເບິດເດືອນແລ້ວພີ່ນ້ອງເອີຍ. ມື້ນີ້ກະເປັນມື້ທີ 23 ຫຼືວ່າເປັນມື້ທີ່ວ່າງານບຸນຂອງບ່າວຊາຍພີ່ນ້ອງເອີຍ. ໂອ້ ງານບຸນ ແຕ່ວ່າຕອນນີ້ກໍຄືລົດຊົນໆ ໆ ຖ້າມື້ອື່ນແຮ່ງຫຼາຍລົດພີ່ນ້ອງເອີຍ ເພາະວ່າມື້ອື່ນນີ້ຈະເປັນມື້ກິນ. ກໍຊິບອກ FC ເລີຍ ມື້ນີ້ວ່າເປັນມື້ອື່ນເດີ ມື້ກິນ. ຄົນໃດຢູ່ໃກ້ຢູ່ໄກ ຫຼືວ່າຢູ່ໃກ້ບ້ານບ່າວຊາຍ ກໍມາເຮືອນບ່າວຊາຍໄດ້ເດີພີ່ນ້ອງເອີຍ. ມື້ນີ້ກໍເປັນມື້ພິເສດພີ່ນ້ອງເອີຍ ກໍເຮັດງານບຸນ ຫຼືວ່າຊິຖ່າຍນ້ອງບຸດສະບາ ເພາະວ່າພານ້ອງບຸດສະບາເພິ່ນມາເຮັດເຂົ້າປຸ້ນພີ່ນ້ອງເອີຍ ມາເຮັດນ້ຳແກງເຂົ້າປຸ້ນມື້ນີ້. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ຝັ່ງໄທ ຫຼືຝັ່ງລາວ ຫຼືຢູ່ພາຍໃນຕ່າງປະເທດ ກໍກາບທັກທາຍສະບາຍດີເດີພີ່ນ້ອງ. ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ແຕ່ວ່າທາງຫຼັງນີ້ກໍຄືຊິແມ່ນຫິວເຂົ້າແຮງເນາະ. ສະບາຍດີເດີ. ແຕ່ຂ້າງໆນີ້ກໍນ້ອງບຸດສະບາເນາະ. ສະບາຍດີເດີ. ມາເຮັດ ອ້າວ ໄມ ຢ້ານບໍ່ໄດ້ຍິນ. ເປັນຫວັດ. ເປັນຫວັດຍ້ອນນີ້ບໍ່ຈັກ ມັນຕຳຫອມນີ້ບໍ່? ສະບາຍດີເດີພໍ່ແມ່ພີ່ນ້ອງ FC ແລະກໍສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ໂດຍ ພີ່ນ້ອງເອີຍ ຄືຕຳ ນີ້ຈະເປັນອີ່ຫຍັງ? ເປັນຜັກທຽມ ແລ້ວກໍຜັກບົ່ວຫົວແດງ. ຄືຊິໄຫ້ເລີຍ. ໂດຍ ຄືຊິໄຫ້ ມັນເຂົ້າຕາ. ຕຽມພ້ອມພີ່ນ້ອງ ຕຽມພ້ອມອຸປະກອນໃນການຊິເຮັດນ້ຳແກງເຂົ້າປຸ້ນ ແມ່ນບໍ່? ບ່າວຊາຍຍັງບໍ່ຮູ້ເດ້ນີ້ ບໍ່ເຄີຍເຮັດ. ມື້ນີ້ມອບໃຫ້ທາງນ້ອງເພິ່ນເຮັດເລີຍ. ທາງຂ້າງກະບໍ່ມີພີ່ນ້ອງ ກິນເຂົ້າ. ມາແຕ່ໃສ? ແຕ່ກວດເນາະ. ໄປເຮັດວຽກຢູ່ບ້ານ. ກິນຫຍັງ? ແກງເຫັດ. ກິນແກງເຫັດ ເຫັດນາງຟ້າພີ່ນ້ອງ. ໄປ ດຽວໄປເລາະເບິ່ງ ກະມີທັງນ້ອງບຸດສະບາ ແລ້ວກະເອື້ອຍບ່າວຊາຍພີ່ນ້ອງເອີຍເຮັດ. ຕອນນີ້ກໍຍັງລ້າງຜັກຢູ່. ສະບາຍດີເດີ. ສະບາຍດີ. ເຮັດຫຍັງ? ລ້າງຜັກ. ລ້າງຜັກ ຕຽມບ້ານ ຕຽມບຸນບ້ານ ບຸນໃຫຍ່ພີ່ນ້ອງເອີຍ. ຕົ້ມຢູ່ລຸ່ມບໍ່ໄກ່? ໄກ່ຕົ້ມຢູ່ໃສໄກ່? ຕົ້ມຢູ່ລຸ່ມນີ້. ຢູ່ນີ້ມີແຕ່ໝູຊິແຈ່ວນຳໜ້າແມ່ນບໍ່? ມື້ນີ້ແຈ່ວນຳໜ້າບໍ່ນະ? ແຈ່ວຢູ່ເທິງ. ແຈ່ວຢູ່ເທິງມັນຈຶ່ງງ່າຍ. ຕຳຫຍັງຕໍ່ບັດນີ້? ນີ້ຕຳໝາກເຜັດນີ້ ເຮັດພັນ. ໄດ້ແລ້ວບໍ່ຖົ່ວດິນ? ແຕ່ວ່ານ້ຳແກງນີ້ຍັງລໍຖ້າຢູ່ເນາະ. ລ້າງແລ້ວບໍ່? ລ້າງແລ້ວ. ມາເດີພີ່ນ້ອງເອີຍ ບຸນບ້ານມື້ນີ້ ມື້ອື່ນກິນ ມື້ນີ້ຕັ້ງ ກິນສອງມື້ສອງຄືນ. ກິນຈົນແບບວ່າບໍ່ມີເງິນໃນກະເປົາເລີຍເນາະ ບໍ່ມິກເນາະ. ຄືງານວັດເດ້ ແຕ່ວ່າຄັນງານວັດນີ້ໄຄຢູ່ ລວມບ່ອນດຽວເນາະ. ແຕ່ວ່າງານບຸນບ້ານນີ້ຕ້ອງໄດ້ເສຍຄົນດຽວພີ່ນ້ອງເອີຍ ເພາະວ່າເຮືອນໜຶ່ງກໍເສຍຄົນໜຶ່ງ ເສຍຫຼັງໜຶ່ງເນາະ. ຕຳໝາກພິກ. ໂດຍ. ກ້ອງກະຈັບບໍ່ເບິດພີ່ນ້ອງ ມັນບໍ່ມີຕົວຊູມຄູນຫົກ ຕົວຊູມໄລຍະຫົກ ຊູມໄລຍະຫົກ ມັນກະຊິຈັບໄກໄດ້. ຊິເຮັດຫຍັງໝາກພິກນີ້? ເພິ່ນວ່າຊິຕຳເຮັດແຈ່ວກິນພັນເຂົ້າປຸ້ນ. ພໍດີແລ້ວ ໄດ້ກິນເທິງພັນເຂົ້າປຸ້ນ ໄດ້ກິນເທິງນ້ຳເຂົ້າປຸ້ນ. ໂອ້ ມື້ອື່ນອີກກິນຊີ້ນອີກ. ໂອ້ຍ ຈັກຊິວ່າຢູ່ໃສທ້ອງມັນ. ບໍ່ໄດ້ເອົາເກືອມາ. ຫຶ? ເອົາເກືອ. ບໍ່ມີເກືອ ເຫັນບໍ່? ຢູ່ໃສເກືອ? ໝົດແລ້ວ ຈັກຢູ່ໃນ. ເກືອ ແປ້ງນົວ ເອົາບໍ່ແປ້ງນົວ? ເອົາ. ຫຼືວ່າເອົາແຕ່ເກືອບໍ່? ເອົາມາສອງ ຊິພໍແລ້ວຊັ້ນ ຢ້ານມັນເຜັດ. ເອົາ. ໂອ້ ໃຫຍ່ເລີຍ. ຊ່ຳຊິໃສ່ໂລດນະເກືອ ແບບວ່າເຕັມທີ່ໂລດເກືອ. ແລ້ວບໍ່ໄດ້ຕົ້ມກ້ອນຊີ້ນບໍ່? ຊີ້ນມັນສຸກແລ້ວ. ພໍແລ້ວ. ເຮັດຕົວນີ້ແຫຼະ ກໍພໍດີແລ້ວ ກິນເຂົ້າກິນນ້ຳເລີຍ. ໄປເອົາຫຍັງ? ເອົາໝໍ້. ອໍ ສະບາຍດີເດີ. ໂອ້ ພີ່ນ້ອງເອີຍ ພີ່ນ້ອງຢູ່ບ້ານກຳກອກ ພີ່ນ້ອງເອີຍ ທັງລູກນ້ອງຂອງແມ່ບ່າວຊາຍ ພີ່ນ້ອງເອີຍ ເພິ່ນກໍມາຊ່ວຍມື້ນີ້. ເພາະວ່າຖ້າເປັນບຸນບ້ານນີ້ ພີ່ນ້ອງ ມື້ນີ້ກໍເປັນມື້ທີ່ວ່າຊ່ວຍເຫຼືອກັນ ມື້ອື່ນກໍເປັນມື້ທີ່ວ່າພີ່ນ້ອງມາກິນ. ທາງບ້ານນ້ອງມຸສບາມີບໍ່? ບໍ່. ບໍ່ມີ. ບໍ່ມີ ບໍ່ມີ. ຖ້າເຮັດກໍແມ່ນເຮັດແຕ່ຄອບຄົວຕົວເອງ ແບບແຕ່ມື້ອື່ນຈັ່ງໃຫ້ພີ່ນ້ອງເພິ່ນມາ. ຄລິບນີ້ກໍຊິເປັນຖ່າຍທີ່ວ່າກະກຽມ ພີ່ນ້ອງເອີຍ ຫຼືວ່າຖ່າຍພາຍໃນນ້ອງບຸດສະບາ ແຕ່ວ່ານ້ຳແກງເຂົ້າປຸ້ນນີ້ຊິຖ່າຍອີກຄລິບໜຶ່ງ ພີ່ນ້ອງເອີຍ ມັນຈຶ່ງໄດ້ເບິ່ງຫຼາຍຄລິບ ພີ່ນ້ອງເອີຍ. ຮະ? ບ່າວມິກ ແນວໃດ? ຖ່າຍຄລິບ. ອ້າວ ກໍຖ່າຍຕິ ໃຫ້ພໍ່ແມ່ພີ່ນ້ອງເພິ່ນວ່າມາເດີບຸນບ້ານ ແຕ່ແທ້ຈິງປະສົມປູນ. ຊີ້ນແຕ່ໃສນີ້? ມາເດີພີ່ນ້ອງ ມາເດີ. ບໍ່ທັນ ບໍ່ທັນ ມື້ອື່ນພຸ້ນແຫຼະຊີ້ນ ມື້ອື່ນນີ້ຊ່ຳຊິອັນນັ້ນແລ້ວ ມື້ອື່ນເນາະ ບ່າວມິກເນາະ ໃຫ້ບ່າວມິກແລ້ວໄປ. ເປັນໝົດແລ້ວບໍ່ ເຮັດນ້ຳແກງເຂົ້າປຸ້ນ? ເປັນ. ເປັນ. ໂດຍ. ແຊບບໍ່ແຊບບໍ່ຮູ້. ສະບາຍດີເດີແມ່. ກິນແລ້ວເຂົ້າ. ແມ່ນບໍ່? ໝົດແລ້ວ. ຍັງເຂົ້າແລ້ວ. ແບ່ງກິນແມ່. ແບ່ງ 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 ຕອນນ້ອຍໂພດ ມັນຊິອີ່ມ. ຄິດໃສ່ວ່າເຮົາເອງນີ້ນະ ວ່າສ່ຳໃດຊິອີ່ມ ຄິດໃສ່. ຕຳ ຕຳໄມ່ຢຸດ. ມື້ແລງນີ້ກໍຈະມີວົງດົນຕີ ພີ່ນ້ອງເອີຍ. ຊີ້ນຫຍັງນີ້? ມັນຢາກອັນນັ້ນແຫຼະເນາະ. ຢູ່ຕຳຢ່າງດຽວເນາະ ບໍ່ປາດບໍ່ຕີ ຢ້ານນ້ຳລາຍໂພງ. ໂດຍ ຢ້ານນ້ຳລາຍໂພງໃສ່ໝາກພິກ. ວ່າຊິໄປເອົາລູກ. ຫຶ? ວ່າຊິໄປເອົາລູກ. ໄປເອົາອັນນັ້ນບໍ່? ຈັກໜ້ອຍບໍ່? ໄປເອົາແລ້ວ ພໍດີມື້ອື່ນມື້ຮືຈຶ່ງໄປສົ່ງມັນ ເອົາມາຢູ່ນີ້. ໄປເອົາກະຖ່າຍຄລິບໄປເລີຍ. ໄປຫາລູກສາວບໍ່? ຖ່າຍຄລິບ ເອົາມາມັນດົນໄດ້ແບບມາ ຈັກມື້ນັ້ນກະ ຕອນທີ່ວ່າບ່າວຊາຍໄປກັບອ້າຍອານົງກໍຈັກມາ ແລ້ວເມືອກິນໝາກພ້າວ ເມືອຫາຫຍ້າ. ເອີ ເດ້ ຢາກເມືອນຳເອົາຊາຍ ເອົາຊາຍມັນ. ແມ່ເພິ່ນກໍຢູ່ຫັ້ນບໍ່? ບໍ່ເຫັນ. ເພິ່ນຢູ່ນຳແມ່ເຖົ້າ. ປະໂຕຢູ່ນະ ບໍ່ໃສ່ຊົງໃສ່ຫຍັງ ເປື້ອນໝົດມຸມນິ້ວ ມີແຕ່ຂີ້ດິນເຕັມໝົດໜ້າຕາຂາແຂ້ງ. ຄວາມເດັກເນາະ. ເອີ 4 ປີ. ຮະ? 4 ປີແລ້ວ. 4 ປີ ພໍດີກຳລັງດື້ເລີຍ. ຖ້າມັນບໍ່ອັນນັ້ນ ນັ້ນ ຄັນມັນບໍ່ໄຫ້ ເວົ້າແນວເຂົາວ່າໄປເກັບໝາກພ້າວ ມັນໄຫ້ຕົວນັ້ນແຫຼະ. ໄຫ້ວ່າ ໂອ້ຍ ຢາກເມືອນຳບ່າວຊາຍນາ ເອົາຊາຍນາ. ແມ່ວ່າ ພໍດີອັນນັ້ນ ແມ່ວ່າ ເຂົາບໍ່ທັນໄດ້ເມືອ ເຂົາຊິໄປພຸ້ນອີກ ມັນກໍເລີຍເຊົາແດ່ ເພາະວ່າມັນໄຫ້. ພໍ່ໄດ້ຢູ່ເຮືອນ. ພໍແລ້ວ. ນຳແກງເຂົ້າປຸ້ນຕອນຫຍັງຊິເອົາ? ໄກ່. ຕອນໄກ່ບໍ່? ໂດຍ. ຕົວນີ້ກໍຂຶ້ນກັບຜູ້ຢາກໃສ່ ຜູ້ບາງຄົນເຂົາກໍໃສ່ປານິນ ແຕ່ຜູ້ທີ່ກິນປາເຂົາຈະໃສ່ເປັນ ໄກ່. ໄກ່. ປານິນມັນກໍນົວເດ້ ປານິນ. ໄກ່ກໍນົວຄືກັນ ຖ້າມັນຫຼາຍ. ຫຼາຍມັນ ມັນກໍນົວ ຊິມັນຫຼາຍ. ມັນຄົນມັນ ຄົນລະພັນເລີຍ. ແລ້ວເຮັດຢູ່ຫັ້ນ ໃນບ້ານ ລົກໝົດເລີຍ. ແຕ່ກໍເປັນເຫດເປັນຜົນ ຕັ້ງເຕົາອະນາໄມເດີນ. ກຸ້ງໃຫຍ່ບໍ່? ສະບາຍ. ໃຫຍ່ບໍ່? ນຳມາເຄື່ອງ. ໃຫຍ່. ຮະ? ຕູ້ມັນລະດັບຫົກ ລະດັບ 18 ຄູນ 18 ບໍ່ຈັກ. ຂໍບໍ່ສ່ຳນີ້? ຫຶ? ຮູ້ຊິເຜັດຫຼືບໍ່? ເຜັດດອກ ເຜັດຫຼາຍກະຢ້ານອອກຮອນທ້ອງ ກິນສ່ຳພໍດີພໍດຳຫັ້ນແຫຼະ ກິນເຜັດຫຼາຍກະບໍ່ດີ ແມ່ນບໍ່? ນີ້ກະເປັນເວລາບ່າຍພີ່ນ້ອງເອີຍ ຫຼືວ່າທ່ຽງເພນ. ກຳລັງກິນເຂົ້າເຊົ້າ. ແຕ່ບ່າວມິກກະກຳລັງກິນເຂົ້າເຊົ້າ ເປັນເວລາທ່ຽງເພນ. ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ປຸງນ້ຳແກງເຂົ້າປຸ້ນເລີຍພີ່ນ້ອງເອີຍ ເພາະວ່າມີແຕ່ກະກຽມ ຫຼືວ່າຕົ້ມກອກຕົ້ມໄກ່. ມື້ແລງພຸ້ນລະ. ຕອນແລງພຸ້ນລະ 4-5 ໂມງພຸ້ນລະ. ຢ່າງ. ກະກຽມ ປະເພນີຢູ່ບ້ານ ແຕ່ເຮົາກໍຖືສາສະໜາພຸດຢູ່ ແຕ່ຢູ່ບ້ານເຂົາ. ແຕ່ຢູ່ບ້ານເຂົາກໍຕ້ອງກິນນຳເຂົາພີ່ນ້ອງເອີຍ. ນຳເຂົາ. ນີ້ໃສ່ເບິດເລີຍແລ້ວນີ້. ບໍ່ແລະ ຊິໄປໃສ່ໝົດ ໃສ່ໝົດ ບາງທີມັນເກືອມຂະໜໍ ເຮັດແນວໃດ? ຕົວນັ້ນໝົດ ນ້ຳຕານນີ້ເດ້ ເຄິ່ງໜຶ່ງ. ທາງເບິ່ງ ຖ້າຊີມເບິ່ງມັນອັນນັ້ນກໍໃສ່ໜ້ອຍໜຶ່ງ. ແຕ່ວ່າຂະໜໍນີ້ກໍໃສ່ເຄິ່ງໜຶ່ງ. ໃສ່ສ່ຳມັນນົວ. ແປ້ງນົວກະໝົດເລີຍ ແປ້ງນົວນີ້ ເພາະວ່ານ້ອງບຸດສະບາມັກນົວໆ. ບໍ່ໝົດດອກ ແຕ່ໂຕນີ້ນີ້ຊິມັນບໍ່ມັນກໍຂຶ້ນຢູ່ໃນກະປຸກໜຶ່ງ. ແປ້ງນົວນີ້ໄດ້ວ່າໂລໜຶ່ງບໍ່? ໂລໜຶ່ງ. 1 ໂລ. ລົງມາແຕ່ວຽກ ມາສົ່ງມັນນັ້ນເຈັບ. ໄດ້ເທົ່າໃດໄປເຮັດວຽກ? ໄປເຮັດວຽກໄດ້ເທົ່າໃດ? 360,000. 360,000. ກິນຢາກໍບໍ່ຮອດຊັ້ນນະ ແພງ ຂອງກິນເຂົາຂາຍຢູ່ຫັ້ນກະ ປົກກະຕິແລ້ວຢູ່ບ່ອນ ຖົງປະມານສີ່ຫົວນີ້ ກິນສາມຄາບ ຈັກພັນນະ? ຄັນຊື້ເປັນຖົງນີ້ຊິບໍ່ແພງ ຊື້ເປັນຖົງບໍ່ແພງ. ຮອດບໍ່ 50? ປີ້ງນ້ອຍໆ 10,000. ບ່ອນຫາເງິນແນວນັ້ນແລ້ວ ຈີກອອກເລີຍ ອັນໃດກໍຊິໄດ້ເຮັດແຫຼະ ຄັນຊິ ບໍ່ ເອົາອອກເບິ່ງຊື່ ອອກເບິ່ງ. ໂດຍ. ເອົາແຕ່ຈັ່ງໃດກໍຕ້ອງໄດ້ຊອຍເລີຍ ແຕ່ວ່າຊອຍກໍພຸ້ນແຫຼະ ຖ້ານ້ຳ ຫຼືວ່ານ້ຳແກງເຂົ້າປຸ້ນແລ້ວພຸ້ນແຫຼະ ຈຶ່ງຊອຍ. ຕໍ່ກັນກັບເຂົາ ສາມຄາບກໍພໍດີມື້ໜຶ່ງ 30,000. ໂອ້. ເປັນຫຍັງ? ແມງບົ້ງ ມັນກິນໃບມັນນີ້. ແຕ່ປອກຂ້າງໃນມັນກໍຍັງງາມ. ຜັກຊູນີ້ທາງນອກບໍ່ງາມ ທາງໃນງາມ. ໂດຍ. ໂອ້ ມັນກິນແລ້ວ ເອີຍ ລືມ. ສ່ຳນີ້ບໍ່ ເຄື່ອງທີ່ວ່າຊິໃສ່ນ້ຳແກງເຂົ້າປຸ້ນ? ຍັງໝາກພິກ. ຫຶ? ຍັງໝາກພິກອັນນັ້ນຫັ້ນເດ້ ໝາກພິກໂຕເຂົາບົດ. ຍັງພິກບົດ. ໂດຍ. ຊິວ່າມີແຕ່ສ່ຳນີ້. ບໍ່ ຍັງໝາກພິກໂຕເຂົາບົດຢູ່. ພີ່ນ້ອງ ທາງໃນນີ້ກະຂົ້ວໝາກຖົ່ວດິນ. ບໍ່ເມື່ອຍບໍ່ ຢືນເລີຍ? ບໍ່ ບໍ່ເມື່ອຍ. ໂຕະອັນນັ້ນ ພັນຫຍັງ? ພັນເຂົ້າປຸ້ນກັບຫຍັງ? ປານາງ ຍັງບໍ່ຮູ້. ພີ່ນ້ອງເອີຍ ມື້ນີ້ກະກະກຽມ ມື້ອື່ນກະມີແຕ່ວ່າໃຫ້ນ້ອງເພິ່ນມາກິນ ມື້ອື່ນມີແຕ່ໄດ້ນັ່ງກິນໂລດນະ ມື້ອື່ນ. ຊິໄດ້ມາຢູ່ບໍ່ມື້ອື່ນ? ຮະ? ຊິໄດ້ມາຢູ່ບໍ່ມື້ອື່ນ? ຫ້ວຍ ຕ້ອງມາໃຫ້ໄດ້ແຫຼະພີ່ນ້ອງເອີຍ ເພາະວ່າມື້ອື່ນເປັນມື້ກິນ ຂາດບໍ່ໄດ້ເດ້ມື້ກິນ. ມື້ກິນຊິຂາດ ຄັນມື້ເຮັດວຽກພັດມາເຮັດ ຊິເປັນ ຂ້ອຍລະຊິບໍ່ຢາກກ້າໄປເອົາເລີຍ ບໍ່ກ້າຊວນນັ້ນ ມື້ເຮັດວຽກ ຈະໄປເອົາບາດໜ້າວ່າມັນມື້ເຮັດວຽກ ພັດມາເອົາຂ້ອຍມື້ກິນ ພັດວ່າບໍ່ມາ ເປັນ ຫຶ? ບໍ່ຮູ້ ບໍ່ຮູ້. ໂດຍ. ໂອເຄພີ່ນ້ອງເອີຍ ຄລິບນີ້ມັນກະຖ່າຍໄປກະມັນຍັງບໍ່ທັນມີຫຍັງຄືບໜ້າ ມີແຕ່ວ່າຊິຖ່າຍຕອນພຸ້ນແຫຼະ ຕອນເຮັດກິນເຂົ້າປຸ້ນອີກ ຊິເປີດອີກຄລິບໜຶ່ງເນາະນ້ອງເນາະ. ມີແຕ່ສູ້ໆເດີ ສູ້ໆ ພີ່ນ້ອງເອີຍ. ໂອເຄ ທາງບ່າວຊາຍກະຊິຈົບຄລິບໄປກ່ອນພີ່ນ້ອງເອີຍ ເພາະວ່າມັນກະ ຕອນນີ້ກະກະກຽມເປັນທີ່ຮຽບຮ້ອຍ ຫຼືວ່າມີແຕ່ລໍຖ້າປຸງ ຫຼືວ່າຈີກໄກ່ຈີກຫຍັງພຸ້ນແຫຼະ ວ່າມັນກະກຽມເນາະ ແລ້ວກະຈຶ່ງຕຳໄກ່ຕຳຫຍັງອີກ ພີ່ນ້ອງເອີຍ. ໂອເຄພີ່ນ້ອງ ໄປ ຈົບ ດຽວບ່າວຊາຍກະຊິຈົບຄລິບພຽງເທົ່ານີ້ເດີພີ່ນ້ອງ. ກະມີແຕ່ວ່າພົບພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າພີ່ນ້ອງ. ບ່າວຊາຍກະຊິໄດ້ອັບເດດອີກຄັ້ງພີ່ນ້ອງເອີຍ ຫຼືວ່າຕອນຊິແລງໆ ອັບເດດຕອນທີ່ວ່າ ຊິມນຳແກງເຂົ້າປຸ້ນພຸ້ນແຫຼະພີ່ນ້ອງເອີຍ. ກ່ອນອື່ນກໍກາບຂອບອົກຂອບໃຈພໍ່ແມ່ FC ເບິດທຸກຄົນເດີ ທີ່ເຂົ້າມາໃຫ້ກຳລັງໃຈບ່າວຊາຍ ແລະກໍນ້ອງມຸດສະບາ. ຂໍໃຫ້ FC ທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງຄວາມປາດຖະໜາ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.